ຮັດກະບາບເມຍຂ້ອຍທຸກຄົນເອີຍ. ນີ້ແຫຼະ ພັບເຄື່ອງພັບຂອງແລ້ວ ພັດວ່າເງິນບໍ່ອອກ ເງິນເລື່ອນເນາະ ຈັກຊິຈັ່ງໃດແຫຼະ. ໂອ້ຍ ພັບຕັ້ງແຕ່ວັນທີ 8 ພຸ້ນ ວັນທີ 9 ຍັງບໍ່ໄດ້ກັບຢູ່ທຸກຄົນເອີຍ. ກໍຍ້ອນວ່າເງິນເລື່ອນໄປເລື້ອຍໆເນາະ ຖ້າເບິ່ງເງິນເບິ່ງຄຳນຳອີກວ່າຊິໄດ້ຫຼາຍປານໃດເນາະ ຈັ່ງຊິພາເມຍກັບນີ້ກໍ ໂອ້ຍ ພັບເຄື່ອງພັບຂອງກໍຫຼາຍຢູ່ທຸກຄົນເອີຍ ເຂົ້າຂອງຫຼາຍຢູ່ ແຕ່ວ່າເມຍຂ້ອຍກໍຊິເອົາເມືອຫຼາຍຢູ່ເນາະ ເພາະວ່າເອົາເມືອປະໄວ້ຢູ່ບ້ານດີກວ່າເນາະ. ຢູ່ທາງພີ້ກໍບໍ່ໄດ້ໃສ່ເນາະ ໃສ່ແຕ່ຊຸດໄປເຮັດວຽກເຮັດງານເທົ່ານັ້ນພີ່ນ້ອງເອີຍ. ໄດ້ຂ່າວວ່າເງິນຊິອອກຕັ້ງແຕ່ວັນທີ 7 ທີ 8 ພຸ້ນ ສຸດທ້າຍລ່ວງລ້ຳມາຮອດວັນທີ 9 ວັນທີ 10 ພຸ້ນ ວັນທີ 11 12 ພຸ້ນ ບໍ່ຈັກຊິໄດ້ກັບທຸກຄົນເອີຍ ຍັງບໍ່ຮູ້ຄືກັນ. ນີ້ກໍເປັນເຄື່ອງຂອງຂ້ອຍທຸກຄົນ ກະເປົາເປ້ອັນດຽວ ແລ້ວກໍມູນມັງສັງຂະຍະຂ້ອຍຫັ້ນແຫຼະ. ໂອ້ຍເນາະ ມະນຸດເອີຍມະນຸດ ຊ່າງທຳກັນລົງໄດ້ເນາະ. ນອນລໍອີກກໍຈັກມື້ທຸກຄົນເອີຍ. ພຸ້ນແຫຼະ ກັບມື້ໃດຈັ່ງຊິວ່າກັນອີກ. ໄປເດີ ໄປເດີ ຜູ້ໃດຊິກັບບ້ານກັບຊ່ອງກັບບາດນີ້ເນາະ. ຂ້ອຍກໍປະມານວັນທີ 11 ພຸ້ນແຫຼະ ຈັ່ງຊິໄດ້ກັບນຳໝູ່ເບິ່ງແຫຼະເນາະ ເບິ່ງສະຖານະການແຫຼະທຸກຄົນເອີຍ. ເມຍຂ້ອຍກໍ ຫ້ວຍ ພັບເຄື່ອງພັບຂອງຕັ້ງສອງມື້ ນອນຖ້າອີກສອງມື້ທຸກຄົນເອີຍ. ໂອ້ຍ ບໍ່ຈັກຫຼາຍເນາະ ກັບບ້ານປະມານອາທິດໜຶ່ງແລ້ວຈັ່ງກັບມາສູ່ວຽກສູ່ງານຕໍ່ພີ່ນ້ອງ.